ລຽບຮ້ອຍເລີຍ ທາງນາຍພານຍິງກີ້ນີ້ ຮ້ອງກຸຍກໆໆ ໃນນີ້ ບ່າວສັນຍາແລ່ນມາວ່າຊິຊ້ຳບໍ່ທັນ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມທ່ຽງໆນະ. ຕອນນີ້ຊິໄດ້ເດີນທາງຂຶ້ນພູເຂົາແລ້ວທຸກຄົນເອີຍ. ຂຶ້ນໄປຮອບນີ້ຫຼາຍຄົນເຕີບ ຄົນຫຼາຍຄົນພໍສົມຄວນ 11 ຄົນທັງໝົດ. ມີພານທອງແທ້ ພານມອງ ແລ້ວກະພານເປົາ ບ່າວສັນຍາ ແລ້ວກະພານໃໝ່ເພິ່ນແດ່ ພານແຫຼ່ແດ່ທຸກຄົນ ແລ້ວກະອ້າຍໆເພິ່ນມາແຕ່ດົງເລີຍນະ. ໄປທຸກຄົນ ກ່ອນອື່ນໄປຕິດຕາມນຳກັນວ່າຊິເປັນຈັ່ງໃດ. ຄືຈົກຖົງໂກ້ແທ້. ໂອ້ ຂ້ອຍລຸ້ນຢາກໄປນຳພວກເຈົ້າ. ອໍ ແຕ່ພານທອງບໍ່ບອກ. ຊິບອກຈັ່ງໃດ ບໍ່ເຄີຍຊວນຂ້ອຍຈັກເທື່ອ. ຂ້ອຍຊິຂໍຄອມເມັນເພິ່ນຈັກບາດ. ບໍ່ໄປນຳກັນເນາະ. ແມ່ນ ເອົາເປັນວ່າຮອບໜ້າເນາະ. ໂອເຄ ເອົາ ຢູ່ດີມີແຮງ. ເພາະວ່າຮອບນີ້ຂ້ອຍລົງມາວານນີ້ເດ້ ບ່າວສັນຍາ. ໂອ້ ໄປກໍບໍ່ຊວນຂ້ອຍແດ່. ອ້າວ ກະແລ້ວ ຂ້ອຍຄິດວ່າຂ້ອຍ ແລ້ວມື້ໃດອີກຊິຂຶ້ນ? ອີກປະມານ 5 ມື້. ໂອເຄ ໂອເຄ ຂ້ອຍຖ້າຢູ່ເທິງເດີ. ໂອເຄເນາະ. ໂອເຄ. ຝົນນີ້ເລີ່ມຊິມາແລ້ວໄດ໋ຜູ້. ໂອ້ໂທ້ ຕົກແຮງອີ່ຫຼີ. ມື້ນີ້ນີ້ສົງໄສຊິໄດ້ແຂ່ງຝົນຂຶ້ນຢູ່ທາງທີມງານເຮົາ. ເອົາ ມີແຕ່ວ່າທຳໃຈຂຶ້ນ ຈັ່ງໃດກໍສູ້ໆຂຶ້ນແຫຼະທຸກຄົນເອີຍ. ຮອດຍາມມັນແລ້ວ ຮອດລະດູມັນແລ້ວ ບໍ່ໃຫ້ມັນຕົກມັນກໍເປັນໄປບໍ່ໄດ້. ຫ້າມຟ້າຫ້າມຝົນມັນລຳບາກເພິ່ນວ່າ. ຝົນຕົກລົງມາແລ້ວທຸກຄົນບາດນີ້. ປາດໂທ້ ໄປໄດ້ປຽກບໍ່? ຄືຢືນຢູ່ ຂັບໄປນຳແມ່ລົດໄຖຫາ. ຖ້າໝໍແຫຼ່ກ່ອນ. ໂອ້ ຖ້າພານແຫຼ່. ພານແຫຼ່ໄປໃສອີກແຫຼະ? ເພິ່ນລືມ ລືມກ້ອງ ລືມຫອມແກ້ມເມຍ. ເພິ່ນພານແຫຼ່ກໍກຳລັງຍ່າງມາທຸກຄົນເອີຍ. ເພິ່ນວ່າຊິຂຶ້ນລົດໄຖແລ້ວກີ້ນີ້ເພິ່ນລືມກ້ອງ ກໍຫຼົບໄປເອົາກ້ອງອີກ. ພາກັນໜາວກຸຈຸດກຸຈິດຢູ່ບາດນີ້. ສະບາຍແຕ່ຜູ້ມີເສື້ອກັນຝົນແລ້ວເນາະ. ໂອ້ໂທ້ ສະບາຍຂະໜາດ. ອອກເດີນທາງທຸກຄົນບາດນີ້. ໄປສະປີດນາຍພານ. ໜາວເປັນໜາວບາດນີ້. ຂຶ້ນຮອບນີ້ຈະແມ່ນວ່າມັນຄັກທຸກຄົນເອີຍ. ໂອ້ຍ ຝົນຕົກລົງມາ ທາງຫຼັງນີ້ກໍໜາວສະໜັ່ນຫວັ່ນໄຫວຢູ່. ຈະແມ່ນວ່າມັນຄັກອີ່ຫຼີຂຶ້ນຮອບນີ້. ເອົາ ຈັ່ງໃດກໍສູ້ໆທີມງານເຮົາ. ຮອດບ້ານດ່ານແຮງໆຂຶ້ນຝົນ. ໂອ້ໂທ້ ໂຄດໂທ້ອີ່ຫຼີທຸກຄົນເອີຍ. ຕາຍ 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 ສົງໄສບໍ່ເອື້ອນຢູ່ມື້ນີ້. ກຳລັງຮອດທາງແວ່ບ້ານຄຳເຕີຍ. ລົດໄຖເຮົານີ້ກໍຊິໄປຈອດໄວ້ຢູ່ເຮືອນພານໃຫຍ່ພຸ້ນແຫຼະທຸກຄົນເອີຍ. ແຕ່ວ່າພານມອງເພິ່ນຊິໄປຖ້າຢູ່ກັບຄົວເພິ່ນວ່າ ເພາະຫ້ວຍທາງໜ້ານີ້ ບໍ່ຮູ້ວ່າຫ້ວຍຫຍັງ. ເພິ່ນຖ້າບ່ອນທີ່ເພິ່ນເຄີຍຖ້າແຕ່ເກົ່າເພິ່ນວ່າ. ຖ້າພານມອງກ່ອນທຸກຄົນເອີຍ. ທັນໄດ້ມາ. ປາດໂທ້ ພານມອງກໍທັນໄດ້ມາ. ເອົາໄປກ່ອນນະ ບໍ່ຈັກ ໂທລະສັບໂທເບິ່ງ ປິດເຄື່ອງໝົດແຫຼະ. ຫຼືວ່າລາວໄປຖ່າຍຢູ່ເຮືອນອ້າຍກິດບໍ່? ຕອນນີ້ກຳລັງຊິຮອດເຮືອນພານໃຫຍ່. ແຕ່ຝົນນີ້ກໍຍັງບໍ່ລະໄດ້ທຸກຄົນເລີຍ ຕົກຕະຫຼອດເລີຍ ຊົ່ວໂມງປາຍແຫຼະ ຝົນຍັງຕົກຢູ່ບໍ່ເຊົາ. ແນມໄປເບິ່ງພູຜາໜ້າແພຢູ່ເທິງພຸ້ນ ແທບຈະບໍ່ເຫັນເລີຍ ຝົນຕົກແຮງ. ໂອ້ຍ ເຮັດຫຍັງຢູ່ຫັ້ນ? ເປັນຈັ່ງໃດອີກແລ້ວມື້ນີ້ ຊິແກ້ໂຕອີກບໍ່? ຄືເກົ່າອີກແລ້ວ ເປັນນຳກິນໄກ່ຄືໂຕວ່າຄືເກົ່າອີກແລ້ວ. ໂອ້ ເປັນນຳກິນໄກ່ ບໍ່ໄປນຳອີກ. ມັນຝົນຕົກກໍຄືເງາະແດ່. ອໍ ວຽກກໍບໍ່ທັນໄດ້ແລ້ວ. ວຽກຫຍັງແຫຼະ? ເຮັດຮົ້ວນາ. ໂອ້ ຢາກສັກຫຼັກຮົ້ວແດ່ເນາະ. ແມ່ນ ມັນຍັງບໍ່ແລ້ວເນາະ. ສັກຫຍັງກໍຂຶ້ນກໍບໍ່ ແລ້ວ. ເອົາ ຂ້ອຍຊິຂຶ້ນກ່ອນເດີຊັ້ນເດີ. ເອົາ ໂຊກໝານ. ບໍ່ໄດ້ໄປນຳກັນອີກແລ້ວທຸກຄົນເອີຍ. ມື້ອື່ນມື້ຮືພຸ້ນແຫຼະ. ໂອ້ ເປັນນຳກິນໄກ່ອີ່ຫຼີ. ພານມອງກໍມາແລ້ວ. ໄປໆໆ ນາຍພານ ບາດນີ້ ທີມງານເຮົາເລີ່ມຊິໄປແລ້ວບາດນີ້. ເປັນໃດ ຂາຊ້ຳບໍ່ ຄືມາຊ້າແທ້? ໂທຫາພວກເຈົ້າບໍ່ ໃຜກໍຢ້ານ ໂທລະສັບກັນນັ້ນນະບ່າວ. ພານທອງແທ້ວ່າຢ້ານພະລັງ ວ່າປິດເຄື່ອງໄວ້ວ່າ. ໂອ້ຍ ຖ້າວ່າຟ້າບໍ່ຜ່າແມ່ນບໍ່ຕາຍ. ໂອ້ ແມ່ນຄວາມ. ໄປໆ ນາຍພານ ບາດນີ້ໄປ ໄປກ່ອນເດີອ້າຍ ບາດນີ້ເດີ. ໄປ ໂຊກໝານ ໂຊກໝານ. ຢູ່ດີມີແຮງ. ໂຊກໆ ໝານໆ ເອົາບັກ 100 ໂລເດີ. ແລ້ວມັນຊິໄປນຳກັນຢູ່ບໍ່? ໄດ້ບັກ 100 ໂລແລ້ວ. ໄດ້ ມັນແກ້ເຄັດເດ້ຕົວນັ້ນ. ເອົາລອງເບິ່ງ. ເມຍຂ້ອຍບອກວ່າ ຄັນວ່າທີມງານໄດ້ໝູນີ້ຊິບໍ່ກິນ ຄັນວ່າເຈົ້າໄດ້ເອງນີ້ຂ້ອຍຊິກິນ ເມຍວ່າ. ເອົາໆ ຂຶ້ນວັດນີ້ຊິເຮັດຄັກໆ ຂຶ້ນວັດນີ້ ຕັ້ງມົກຕັ້ງໃຈ. ປາດໂທ້ ທີມງານເຮົາ ຂຶ້ນຮອບນີ້ພໍດີ 12 ຄົນເລີຍທຸກຄົນເອີຍ. ບືນບືຮືນີ້ກໍພານໃຫຍ່ແດ່ຊິຂຶ້ນ ແລ້ວກໍແມ່ທັບກຸ້ງ. ເອົາ ຫຼາຍເປັນຫຼາຍບາດນີ້ ຊິໄປຫາໂຄລອງເບິ່ງ ບໍ່ຮູ້ວ່າຊິໝານຫຼືບໍ່. ມາແຕ່ໃສເດນີ້ຫະ? ມາແຕ່ຕັກຂີ້ຍ່າງ ພໍໄດ້ດັງໄຟ. ປາ ໝານຢູ່ບໍ່? ບໍ່ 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 ບໍ່ໝານ. ຝົນກໍຕົກຕະຫຼອດເລີຍ. ປາ ຕົກແຕ່ໃສຝົນຫະ? ໂອ້ ຕັ້ງແຕ່ຢູ່ພູພຸ້ນ. ປາດໂທ້ ໄປເດີນທາງກ່ອນເດີບາດນີ້ເດີ. ທີມງານເຮົາກໍຍ່າງກ່ອນໝົດແຫຼະທຸກຄົນເອີຍ. ບ່າວສັນຍາຍ່າງນຳຫຼັງກັບພານເປົາ. ນ້ຳຫ້ວຍລະຫາງນີ້ຄືຊິເຄິ່ງພັງພຸ້ນແຫຼະ ຄິດວ່າເນາະພານເປົາ. ເພາະວ່າຝົນຕົກນີ້ບໍ່ໄດ້ທຳມະດາໄດ໋ ແຮງເດ້. ອີກຢ່າງກໍຕົກເປັນຕັ້ງຊົ່ວໂມງປາຍໂອ້. ຮອດຕີນພູແລ້ວທຸກຄົນເອີຍບາດນີ້. ທາງທີມງານເຂົາເຈົ້າຂຶ້ນກ່ອນໝົດແຫຼະ ເຫຼືອແຕ່ບ່າວສັນຍາ. ໄປບາດນີ້ ຝົນກໍຫາເຊົາເອື້ອນ ກີ້ນີ້ຢາກມື່ນແດ່ໃດ໋. ນ້ອງໝາກໍມານຳອີກ. ທາງທີມງານນັ່ງຖ້າ. ປາດໂທ້ ບໍ່ໄດ້ຂຶ້ນເທິງນີ້ກໍເມື່ອຍແລ້ວໄດ໋ທຸກຄົນ ສ່ຳນີ້. ເມື່ອຍທຸກຄົນເອີຍ ບໍ່ໄດ້ຂຶ້ນດົນແລ້ວ. ຊິເຂົ້າ 2 ທິດແລ້ວບໍ່ໄດ້ຂຶ້ນມາ. ທາງທີມງານກໍນັ່ງຖ້າ. ໄປບາດນີ້ ຊິເຂົ້າ 3 ໂມງແລ້ວໄດ໋. ຍ່າງໄປເລື້ອຍໆ ໄປ. ຢ້ານຝົນຕົກຮຳກາງທາງແຫຼະ. ລຸກ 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 ລຸກ. ປາດໂທ້ ທຸກຄົນເອີຍ ເມື່ອຍ. ບ່າວສັນຍາເຈ້ຍເຂົ້ານີ້ປະມານ 5-6 ໂລ ແລ້ວກະເຄື່ອງອີກ. ບໍ່ໄດ້ເຈ້ຍດົນແຫຼະ ເມື່ອຍທຸກຄົນເອີຍ. ບໍ່ໄດ້ຂຶ້ນດົນທຸກຄົນ ເມື່ອຍແຮງອີ່ຫຼີ. ເປັນທິດສອງທິດແຫຼະ ບໍ່ແມ່ນ 2 ທິດປາຍແຫຼະ. ໂອ້ຍ ຂຶ້ນມາຮອບນີ້ຈົນຊິບໍ່ໄຫວ. ໄປ ກະຫາຮອດທາງຂຶ້ນ. ໂອ້ຍ ປ້າ ແທບຈະບໍ່ໄຫວເລີຍທຸກຄົນເອີຍ. ທາງທີມງານປີດວິດແຫຼະ. ໂອ້ຍ ເຊົາເມື່ອຍກ່ອນ ຈົນເຫື່ອໄຫຼ. ໂອ້ຍ ເມື່ອຍຄັກອີ່ຫຼີບາດນີ້. ພັກຜ່ອນກ່ອນທຸກຄົນເອີຍ ປະມານ 10 ນາທີ ຈຶ່ງຊິໄດ້ເດີນທາງຕໍ່. ເມື່ອຍຄັກເນາະ ຈົນຊິຍາວ. ເປັນໃດ? ເມື່ອຍຄັກອີ່ຫຼີ ຄັກອີ່ຫຼີ. ໃຄແຕ່ວ່າປິ່ນມາໄດ້ ຕັ້ງແຕ່ສະຫວັນນະເຂດທຸກຄົນ ດຽວເຮົາກໍຊິໄປເປັນເຂີຍສະຫວັນອີກຈັກໜ່ອຍ. ໄປໆ ໄປເປັນເຂີຍສະຫວັນນຳກັນ. ແຕ່ພຸ້ນນະ ຈົກຕາດີ ນັ່ງຢູ່ເຊີງ ເຂົ້າປ່າຫາໜໍ່ໄມ້ ຫາເກັບເຫັດ. ພັກຜ່ອນປະມານ 10 ນາທີ ເດີນທາງຕໍ່ເນາະ. ບໍ່ລົບ ເຮົາກໍຕັດອອກ. ຫຼັງຈາກພັກຜ່ອນແລ້ວ 10 ນາທີ ກໍໄດ້ເດີນທາງຕໍ່ທຸກຄົນເອີຍ. ທາງທີມງານເຮົາກໍໄປກ່ອນນຳກໍມີ ຢູ່ນຳຫຼັງນີ້ກະຍັງພັນມອງ ພັນທອງ ແລ້ວກະພັນເປົາ ບ່າວສັນຍາ ທຸກຄົນເອີຍ ທີ່ເຫຼືອໄປກ່ອນແລ້ວ. ກະຫາຮອດດ່ານເມັນທຸກຄົນເອີຍ. ໂອ້ຍ ເພື່ອຊິຮອດ ຍັງໄກພໍສົມຄວນໄດ໋. ໃຫ້ພັນມອງໄປຍິງນົກກ່ອນທຸກຄົນເອີຍ ປືນລົມເພິ່ນ. ເລີ່ມຊິຄ່ຳແລ້ວເດ້ທຸກຄົນ 5 ໂມງປາຍແລ້ວ ຍັງບໍ່ໄດ້ຮອດ ຍັງບໍ່ໄດ້ຮອດລະຫາງຊ້ຳ. ອີກປະມານຫຼັກໜຶ່ງຈັ່ງຈະຮອດລະຫາງ. ພັກຜ່ອນກ່ອນທຸກຄົນເອີຍ ບໍ່ໄຫວແລ້ວ ຕອນນີ້ຮອດລະຫາງແລ້ວ ເມື່ອຍແຮງອີ່ຫຼີ ຈົນປາກກໍບໍ່ອອກ. ຕາເວັນນີ້ກໍຄ່ຳພໍສົມຄວນແລ້ວໄດ໋ 5 ໂມງປາຍ ຊິເຂົ້າ 6 ໂມງແລ້ວ. ເພື່ອຮອດຖຽງນານ້ອຍພໍດີ 6 ໂມງຫາ 7 ໂມງ ປະມານນີ້ແຫຼະທຸກຄົນເອີຍ. ຟັງສຽງນ້ຳພຸ້ນ ເຮົາຕ້ອງໄດ້ໄປຂ້າມຂົວຄືເກົ່າ. ໂອ້ ນ້ຳຫ້ວຍລະຫາງ ຫຼາຍເຕີບເລີຍທຸກຄົນເອີຍ. ໂອ້ ມາ ລົງມາ ລົງມາ. ຢ້ານແຕ່ມື່ນນີ້ແຫຼະ ບໍ່ໄດ້ຢ້ານຫຍັງ. ເອີຍ ຄວາມຄົນລະໝ່ອງກັບທີມງານເດ້ທຸກຄົນເອີຍ. ປ້າ ນີ້ຄ່ອນຂ້າງເລິກແນວໃດ. ເອົາ ອຶບ ໂອ້ຍ ມີແຮງບາດນີ້. ມີແຮງຄວາມໄດ້ແລ້ວ. ກຳລັງວິດຫ້ວຍລະຫາງທຸກຄົນເອີຍ. ມີແຮງແລ້ວ ອອກຮອດເດີ່ນແລ້ວ. ແຕ່ໄດ້ຍິນສຽງປືນແຕກນະບາດໜຶ່ງ ບໍ່ຮູ້ວ່າເຂົາເຈົ້າຍິງຫຍັງ. ຄຳໂລດ. ໂອ້ ທາງທີມງານເຮົາ ສ່ວນພັນມອງ ພັນທອງ ເພິ່ນຂ້າມທາງນັ້ນ ບ່າວສັນຍາມາສາມຄົນທາງນີ້. ພໍດີມືດທຸກຄົນເອີຍ ຮອດຖຽງນານ້ອຍແລ້ວບາດນີ້. ໂອ້ຍ ໃຊ້ເວລາຍ່າງມານີ້ກະ ໂອ້ ດົນພໍສົມຄວນໄດ໋ 3 ຊົ່ວໂມງປາຍ. ຮອດຖຽງແລ້ວ ທີມງານຮອດກ່ອນທຸກຄົນເອີຍ. ຄວັນກຸ້ມໆຢູ່ ເຂົາເຈົ້າດັງໄຟ. ໂອ້ ເປັນຕາຢ້ານມື່ນແທ້. ຮອດຖຽງນານ້ອຍແລ້ວທຸກຄົນ. ພໍດີຄ່ຳ ຄ່ຳກັບມົງເລີຍ 6 ໂມງປາຍ 3 ຊົ່ວໂມງປາຍ ບ່າວສັນຍາເດີນທາງມາ. ເອົາ ພັກຜ່ອນກ່ອນທຸກຄົນບາດນີ້. ມາ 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 ທຸກຄົນກິນເຂົ້ານຳກັນ. ອາຫານມື້ນີ້ໂກໂກ້ທຸກຄົນເອີຍ. ມືໜຽວ ມືໜຽວ. ພານທອງກໍບໍ່ກ້າກິນວ່າໂກໂກ້. ມືໜຽວ. ຜູ້ໃດກິນນີ້ຂຶ້ນຕົ້ນໄມ້ນີ້ ໂອ້ຍ ບໍ່ມີຫຼຸດ. ມາ ມາ ທຸກຄົນກິນເຂົ້ານຳກັນ. ນີ້ແຫຼະອາຫານ ເດີນປ່າມາມື້ແລກກໍໄດ້ເທົ່ານີ້ແຫຼະ. ແຊບຢູ່ເດ້ເນາະ ໂກໂກ້ນີ້ເນາະ. ມັນໆເນາະ ມັນດີ. ກໍພໍດອກ ຈັ່ງເຂົາເຈົ້າຊື້ແພງເນາະ. ແມ່ນໆ. ກຳລັງວ່າຊິອີ່ມ ເມນູໃໝ່ມາອີກແລ້ວ. ເມນູຫຍັງນີ້? ໂອ້ ຫົວຂຽດເນາະ. ຫຼັງຈາກກິນເຂົ້າກິນນ້ຳອີ່ມແລ້ວທຸກຄົນ ບ່າວສັນຍາກໍຊິອອກໄປໄຕ່ຕາເລີຍໄດ໋. ວ່າຊິໄປຄົນດຽວບໍ່ໄດ້ໄປ. ມື້ນີ້ໄປກັບພານໃໝ່ທຸກຄົນເອີຍ. ໄປສອງຄົນ ໄປແອບພານໃໝ່ເພິ່ນກ່ອນ. ເພິ່ນກຳລັງມາ ເພິ່ນບໍ່ເຄີຍມາຈັກເທື່ອເລີຍເພິ່ນວ່າ. ເພິ່ນຢູ່ທາງຄົງພຸ້ນ. ໄປທຸກຄົນ ໄປລຸ້ນນຳກັນໃນຄ່ຳຄືນນີ້ວ່າຊິພໍ້ຫຍັງແດ່. ບັງ ທຸກຄົນ ບັງ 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 ບັງ. ເອົາປືນມາ ປືນມາ. ເສຍດາຍເດ້ທຸກຄົນເອີຍ. ຍິ່ງບາງໄລ່ບາງບໍ່ທັນ ບິນຂະໜາດບາງ ແຕ່ວ່າເຫັນກົ້ນມັນແຫຼະ ມັນເຈືອດເຂົ້າກົ້ນມັນສອງໂຕເລີຍ ມັນເຈືອດເຂົ້າ. ບືນພຸ້ນແຫຼະ ຈັ່ງບ່າວສັນຍາຊິມາເຈາະເອົາກັບທີມງານ. ໄປ ບາດນີ້ເລາະໄປຕໍ່ ໄດ້ນົກໂຕໜຶ່ງ ຍິ່ງອັນເພື່ອເປັນແມ່ມານຂອງມັນ ກໍວ່າແມ່ນນະ. ນີ້ ຮຽບຮ້ອຍນີ້ ກໍໃຫຍ່ເຕີບເດ້ນົກເຂົາ. ໂອ້ ນີ້ແຫຼະ ຄັນວ່າເຮົາບໍ່ມານກໍພໍໄດ້ອັນຈ້ຳແຈ່ວຈ້ຳຈຸ ກໍພໍໄດ້ປົ່ນໄດ້ກ້ອຍເດ້ທຸກຄົນເອີຍ. ເອົ້າ ມານລະແຕ້ມໜຶ່ງ ມີແຕ່ວ່າຊິເດີນທາງໄປຕໍ່ອີກກັບນາຍພານເພິ່ນ ພານໃໝ່ທຸກຄົນເອີຍ ໄປຝຶກພານໃໝ່ກໍວ່າແມ່ນ. ທາງໃດ? ເຮີ້ຍ ທາງໃດ? ຕາຍແລ້ວ ຮະ? ໃສ? ຖືກໂຕໃດມັນ? ປະມານແຖວນີ້ແຫຼະນີ້. ຮະ? ປະມານແຖວນີ້ແຫຼະ. ລົງ ລົງ ລົງ. ລົ້ມບໍ່ແຫຼະ? ໃຫຍ່ບໍ່ແຫຼະ? ປະມານຈັກໂລ? ປະມານ 8 ໂລເນາະ 8 ໂລ 9 ໂລ. ເຮົາເຫັນແລ້ວລູກໝູຫັ້ນ. ເຫັນບໍ່? ເຮົາບອກໃຫ້ໂຕໄປມາລັດນະ. ໝ່ອງໃດໂຕຍິງຫະ? ໂອ້ຍ ບໍ່ຕາຍທຸກຄົນເອີຍ. ລຸກຂຶ້ນແລ່ນຕໍ່ກໍບໍ່ຈັກ. ໂອ້ຍ ເສຍດາຍເດ້. ເລາະຂຶ້ນເບິ່ງດູ. ແມ່ນຈະວ່າບໍ່ລົ້ມ. ໂອ້ ພີ້ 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 ນີ້ຢາງມັນນີ້. ນີ້ ນີ້ ນຳຢາງມັນລອງເບິ່ງ. ບໍ່ທັນທຸກຄົນເອີຍ ເຫັນແຕ່ຢາງມັນນີ້ ນີ້ຢາງມັນນີ້ເດີ. ບໍ່ຮູ້ວ່າມັນຊິໄປທາງໃດນີ້. ໂອ້ຍ ຍັງໃໝ່ໆເລີຍນີ້ ເຫັນບໍ່? ຍັງຕິດມືບ່າວສັນຍາຢູ່. ບ່າວສັນຍາເຫັນແລ້ວມັນແລ່ນ ແຕ່ວ່າລັດບໍ່ທັນ. ໃຫ້ນາຍພານເພິ່ນລັດ ນາຍພານເພິ່ນຊ້ຳບໍ່ເປັນຫຍັງ. ໂອ້ຍ ປາດໂທ້ ບໍ່ຮູ້ວ່າຊິໄປທາງໃດ. ເອົາ ແກະຮອຍເລືອດມັນກ່ອນ. ລຽບຮ້ອຍເລີຍ ທາງນາຍພານຍິງກີ້ນີ້ ຮ້ອງກຸຍກຸຍກຸຍໃນນີ້. ບ່າວສັນຍາແລ່ນມາວ່າຊິຊ້ຳບໍ່ທັນທຸກຄົນເອີຍ. ມັນລຸກແລ່ນກ່ອນ ໝູປະມານ 8-9 ໂລນີ້ແຫຼະ. ໂອ້ຍ ເສຍດາຍເດ້ ໂຕໃຫຍ່ເຕີບນະ. ນີ້ ຢາງມັນນີ້ ເບິ່ງນີ້ ມັນເຮັດແປ້ນໝົດເລີຍ. ບໍ່ຮູ້ວ່າມັນແລ່ນໄປທາງໃດ ກະຊິນຳລອງເບິ່ງທຸກຄົນ ຈັກຊິທັນຫຼືບໍ່. ສົງໄສໄກເຕີບແລ້ວ. ໂອ້ຍ ເສຍດາຍເດ້ ເຮົາແລ່ນມາກັນ ແລ່ນມາບໍ່ທັນນະ ເຮົາໄປໄກແຫຼະ ເຮົາກະລັດທາງນັ້ນຄືກັນ ເຮົາຄິດວ່າມັນໄປທາງນັ້ນ ເຮົາບໍ່ຮູ້ວ່າມັນມາທາງນີ້. ນອນເຄິ່ງດຶງຢູ່ກະໄຄ. ໄກເຕີບເດ້ທຸກຄົນເອີຍ ແຕ່ໝູນີ້ສົງໄສຕາຍ ໝູນີ້ຕາຍກະຊິຕາຍໄກ. ບໍ່ທັນແລ້ວທຸກຄົນເອີຍ. ໂອ້ ໄປຢູ່ທາງໃດ? ເສຍດາຍເດ້ ມັນບໍ່ຖືກຈຸດສຳຄັນຫັ້ນນະ. ໄກ່ກໍນອນດີແທ້ໆ ທຸກຄົນເອີຍ ເຫຍື້ອຫາສ່ຳໃດສ່ຳໜຶ່ງບໍ່ໄດ້ເຫັນໃດ ຈັກຊິຫາໃດ ອັນໃດແນມຫູແລ້ວກໍປານນັ້ນ. ນຳຈົນເມື່ອຍແລ້ວກໍບໍ່ເຫັນ. ນີ້ ຮະ? ພະແວ່ນີ້ເລີຍ ກົກໄມ້ນີ້ ໝູຫະ? ແມ່ນ ແລ້ວກະເຮົາກໍນີ້ ເຮົາກໍຕັ້ງທ່າຢ່າງຄັກເລີຍ. ໂອ້ ຊອມນີ້ເລີຍ ເຮົາກໍຍິງ ມັນກໍຮ້ອງກາກໆ ມັນລົ້ມລົງເດ້. ມັນກໍແລ່ນມາຊີ້ເລີຍ. ໂອ້ ມັນ ທາງພີ້ນີ້ເລີຍ. ມັນແລ່ນມາພີ້? ແມ່ນ. ປາດໂທ້ ທຸກຄົນເອີຍ ເຮົານຳລົງໄປພຸ້ນອີກຊັ້ນ ນຳໄປຕາມຄອງເລືອດໄປ. ລອງເບິ່ງໄປ ລອງເບິ່ງອີກບາດໜຶ່ງ. ໂອ້ຍ ບ່າວສັນຍາເມື່ອຍແຮງອີ່ຫຼີ. ບ່າວສັນຍາຫັ້ນເຫັນແລ້ວ ໝູຫັ້ນມັນແລ່ນມາຕາມເດີ່ນຫະ ມັນແລ່ນມາຕາມເດີ່ນ ແລ້ວນາຍພານນີ້ຢູ່ນຳຫຼັງ ຢູ່ນຳຫຼັງ ແລ້ວບ່າວສັນຍາແລ່ນລັດ ແລ່ນລັດໜ້າມັນ ຂ້ອຍຍ້ອມໄປບໍ່ທັນທຸກຄົນ. ບາດແລ້ວບ່າວສັນຍາເອີ້ນນາຍພານເພິ່ນວ່າ ມາລັດ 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 ແບບສັນຍານໄຟຫັ້ນນະ. ເພິ່ນມາລັດທາງນີ້ ບ່າວສັນຍາລັດທາງເທິງ ພໍດີມັນແລ່ນມາຫາເພິ່ນ ເພິ່ນທັບບໍ່ໄດ້. ໂອ້ຍ ເສຍດາຍເດ້ທຸກຄົນເອີຍ ເລືອດນີ້ແຕກສະໝົດເລີຍ. ໄປ ມີແຕ່ວ່ານຳກ່ອນບາດນີ້ ບໍ່ນຳບໍ່ໄດ້ເດ້. ໂອ້ຍ ເສຍດາຍແຮງເລີຍ ຈັກມັນຊິໄປຕາຍໃສທຸກຄົນເອີຍ. ທັບບໍ່ລົ້ມ ເສຍດາຍມັນເດ້. ຊິຫາເລາະເບິ່ງກ່ອນ ສຸດຄວາມສາມາດແລ້ວກໍຢ່າແລ້ວບາດນີ້. ນ້ອງໝາເຮົາກໍບໍ່ໄດ້ເອົາມານຳ. ເບິ່ງທາງນັ້ນເດີ ມັນຢູ່ໄປໄດ້ໝູຫະ ມັນຢູ່ຫະ ໝູເດີ ມັນຢູ່ແປະກົກໄມ້ເດ້. ແບບມັນຢູ່ທາງກາງ ຢູ່ທາງກາງບາດນີ້ ມັນປີນຂ້າງໃສ່ເຮົາເນາະ ປີນໃສ່ຂ້າງບາດນີ້ ໂອ້ຍ ພໍດີຖືກຊ່ວງເຮົາຍຸກໃສ່ ຍຸກໃສ່ ພໍດີມັນກະປີນຂ້າງ ປີນກົ້ນໃສ່ມາ ປະມານ ກໍບໍ່ໄກດອກກັບເຮົາ. ເຈົ້າເຫັນຄັກອີ່ຫຼີ ປະມານຈັກໂລ? ປະມານທ່ຽງຄືນນີ້ແຫຼະ. ບໍ່ ວ່າໝູຫັ້ນປະມານຈັກໂລ? ໂອ້ 8-9 ໂລນັ້ນແຫຼະ. ຂ້ອຍແນມກໍປະມານນັ້ນ ປະມານນັ້ນແຫຼະ ຂ້ອຍແນມ. ແຕ່ວ່າຕອນເຮົາຊິຍິງ ມັນເປັນລັກສະນະແບບວ່າມັນ ມັນບັງຕົ້ນໄມ້ ມັນບັງຕົ້ນໄມ້ ແລ້ວກໍມັນ ພີສະດຽງຈັກໜ້ອຍນະ. ໂອ້ ພີເຮົາເລັງໃສ່ຂາ. ເຈົ້າຍິງຂາໜ້າຫຼືຂາຫຼັງ? ຂາຫຼັງ. ຄັນບໍ່ເຖິງແຖວຂາ ໂອ້ ກໍແມ່ນວ່າແຖວຄໍປະມານນີ້. ຂາຫຼັງຈັ່ງພໍດອກ ຈັ່ງວ່າບໍ່ຢູ່ ເປັນຂອງຂວາງຍັງບໍ່ຢູ່ ທຸກຄົນເອີຍ. ແມ່ນ. ຊິເຮັດໄດ້ບາດນີ້ ຊິນຳບໍ່ ຫຼືວ່າຈັ່ງໃດ? ເມື່ອຍແຫຼະ ເຮົາເມື່ອຍແລ້ວ. ພໍດີຊົ່ວໂມງປາຍແຫຼະນຳໝູ. ແມ່ນ. ໄປເລາະເບິ່ງອີກໜ້ອຍໜຶ່ງໄປ. ນີ້ເດ້ທຸກຄົນ ເກີບບ່າວສັນຍາ ບ່າວສັນຍາປະ ພຸ້ນ ໝູມັນແລ່ນມາແຕ່ພຸ້ນ ພຸ້ນ ເຮົາເຫັນແຕ່ພຸ້ນ ຕາມັນແລ່ນມາກຸດຸຍໆ ມາຮອດນີ້ ເຮົາລັດເລີຍ ບໍ່ຈັກວ່າມັນມາໂຜ່ຢູ່ພີ້. ໂອ້ຍ ເສຍດາຍແຮງເລີຍ. ໄປນຳເບິ່ງອີກໄປ ເບິ່ງນີ້ທຸກຄົນ ບ່ອນມັນສັກຫົວເຂົ່າມັນນີ້ ປາດໂທ້ ເບິ່ງນີ້ ມັນເຮັດເຫັນບໍ່ ນີ້ ນີ້ຮອຍມັນກະບໍ່ໄດ້ໃຫຍ່ພໍປານໃດ ໝູປະມານ 8-9 ໂລ ຜົງມາເລີຍນີ້ ປາດໂທ້ ນີ້ ນີ້ ເຫັນບໍ່ ຮອຍມັນນີ້ ແຕ່ກະໃຫຍ່ເຕີບເດ້ທຸກຄົນ ຮອຍມັນນີ້ ເຫັນບໍ່ ມັນສັກມັນເກືອກໃນນີ້ ນີ້ ມັນມາຮອດນີ້ ມັນຕັ້ງສະຕິໄດ້ ຈະມັນໄດ້ແລ່ນລົງພຸ້ນ ເລືອດຢູ່ລຸ່ມພຸ້ນ. ໂອ້ຍ ເສຍດາຍເດ້ ເມື່ອຍບາດນີ້. ບໍ່ຈັກທາງເລີຍເຮົາ ບໍ່ຈັກທາງຊິໄປຫາມັນ. ໂອ້ ບ່າວສັນຍາແລ່ນມາກໍບໍ່ທັນ ມັນໄກເນາະ. ແມ່ນ. ມັນໄກ. ເຮົາກໍຍັດລູກປືນກໍບໍ່ທັນເນາະ. ໂອ້ຍ. ພໍໃສ່ແລ້ວມັນກໍພໍດີເລີຍ ໂຫຼດໄປເລີຍ. ເມື່ອຍທຸກຄົນເອີຍ ພານໄໝວ່າຊິໄດ້ແຈ້ງເກີດກໍບໍ່ໄດ້ແຈ້ງເກີດ ບ່າວສັນຍາວ່າຊິໄດ້ແຈ້ງເກີດກໍຍັງບໍ່ທັນໄດ້ແຈ້ງເກີດ ແຕ່ໝູ່ຫັ້ນ ບ່າວສັນຍາເປັນຄົນເຫັນມັນແລ່ນມາຫັ້ນ ແລ້ວກະເຮັດໄຟສັນຍານໃສ່ອັນພານໄໝເພິ່ນ ພານເຕືອນເພິ່ນມາ ກໍເລີຍໃຫ້ເພິ່ນມາລັດທາງນີ້ ກໍພໍດີເພິ່ນພໍ້ເລີຍ. ໂອ້ຍ ເສຍດາຍ. ໄປຫາໂຕໃໝ່. ໄປ. ໂຕນີ້ໜ້າຈະບໍ່ແມ່ນຂອງເຮົາແລ້ວເນາະ. ແມ່ນ. ຊິໄປຫາໂຕໃໝ່ກ່ອນ. ໄປ ໄປ. ໂຕ ໄປ ໄປ ໄປ. ປາດໂທ້ ທຸກຄົນເອີຍ ພານເຕືອນຍິງ ບ່າວສັນຍາເຫັນລູກມັນແລ່ນມາ ສະແດງວ່າແມ່ມັນມາກ່ອນແລ້ວ. ເບິ່ງ ຮອຍແມ່ມັນ ເບິ່ງ ພີ້ ມັນແຕກ ມັນປົກພານເຕືອນພີ້. ໝູຫຼາຍໂຕອີ່ຫຼີທຸກຄົນເອີຍ ອັນນີ້ ມັນບໍ່ແມ່ນໝູໂຕດຽວໃດ. ໂອ້ຍ ເສຍດາຍເດ້ ໝູແມ່ລູກອ່ອນ ລູກມັນກໍມັນປະນົມແລ້ວແຫຼະທຸກຄົນເອີຍ 9 ໂລ 10 ໂລແຫຼະ ແຕ່ວ່າຮອຍແມ່ມັນແຕກຖີບໝົດເລີຍແຖວນີ້. ບໍ່ຊ່າງຊິເຮັດເລີຍບາດນີ້ ຈັກຊິໄປດຳທາງໃດ. ຫາເຍືອງທົ່ວທີບບໍ່ເຫັນທຸກຄົນເອີຍ ກະຊິພາກັນຫຼົບໄປນອນໝ່ອງທີ່ນາຍພານຍິງໝູຫັ້ນນະ. ຊິຫຼົບໄປນອນມື້ອື່ນເຊົ້າ ແລ້ວກະຊິຕາມຮອຍມັນລອງເບິ່ງ ຄັນວ່າບໍ່ທັນແລ້ວກະຢ່າ ເພາະວ່າເຮົາເລາະມານີ້ກະໄກສົມຄວນແລ້ວ ບໍ່ເຫັນ ຊິໄດ້ຍ່າງກັບເລີຍໄດ໋ບາດນີ້. ກໍກອງຟືນກອງໄຟກ່ອນທຸກຄົນເອີຍ ບາດນີ້ຊິໄດ້ພັກຜ່ອນກ່ອນ ພັກຜ່ອນກ່ອນເນາະນາຍພານເນາະ. ຕອນນີ້ກໍບ່າຍໂມງໜຶ່ງແລ້ວທຸກຄົນເອີຍ ນຳໝູນີ້ປະມານຊົ່ວໂມງປາຍ ນຳທາງໃດກໍບໍ່ທັນ ຫາທາງໃດກໍບໍ່ເຫັນ ບໍ່ເຫັນພອດມັນ. ບ່າວສັນຍາກັບນາຍພານເພິ່ນຊິພັກໃນນີ້ກ່ອນທຸກຄົນ ຕື່ນຕອນເຊົ້າຈັ່ງຊິນຳຕໍ່ເນາະ. ນຳຮອຍມັນຕໍ່ ເພາະວ່າໄດ້ທັບແຫຼະ ຈັ່ງໃດກໍນຳລອງເບິ່ງວ່າ. ເອົາ ທຸກຄົນ ສຳລັບ EP ນີ້ ຫຼືວ່າວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ເອົາ ສຳລັບຄລິບນີ້ ບ່າວສັນຍາກັບນາຍພານເພິ່ນຊິພັກຜ່ອນກ່ອນ ຂໍກ່າວຄຳວ່າສະບາຍດີທຸກຄົນ. ໂອເຄ.